ທ່ານຜູ້ຊົມທີ່ເຄົາລົບ, ໃນໂອກາດຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດລາວ-ຈີນ, ມື້ນີ້ທີມຂ່າວໂທລະພາບແຫ່ງຊາດລາວມີບົດມານຳສະເໜີຕໍ່ບັນດາທ່ານ ກ່ຽວກັບທາງລົດໄຟລາວ-ຈີນ, ສັນຍະລັກແຫ່ງມິດຕະພາບ ແລະ ການພັດທະນາ. ຕິດຕາມຊົມໄດ້ຈາກຕາກ້ອງສອງເມືອງ. ໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລາວ-ຈີນຄົບຮອບ 65 ປີ, ທ່ານ ຫຼູ ໄຮໂຈ ຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວ-ຈີນຈຳກັດ, ຜູ້ຕາງໜ້າຈາກບໍລິສັດທາງລົດໄຟລາວ-ຈີນ ໄດ້ກ່າວປາຖະກະຖາ ເນັ້ນຢ້ຳເຖິງບົດບາດສຳຄັນຂອງທາງລົດໄຟລາວ-ຈີນ ໃນການເສີມສ້າງມິດຕະພາບ ແລະ ການພັດທະນາເສດຖະກິດສັງຄົມຂອງສອງປະເທດ. ການກຳນົດຂອງເສັ້ນທາງລົດໄຟລາວ-ຈີນ ແມ່ນເກີດຂຶ້ນຍ້ອນສາຍພົວພັນມິດຕະພາບອັນແໜ້ນແຟ້ນລະຫວ່າງສອງປະເທດ, ພາຍໃຕ້ການຄົ້ນຄວ້າວາງແຜນ ແລະ ຊຸກຍູ້ສົ່ງເສີມຂອງຜູ້ນຳສູງສຸດຂອງສອງພັກ, ສອງລັດຖະບານ. ທາງລົດໄຟລາວ-ຈີນໄດ້ພັດທະນາຈາກບໍ່ມີຈົນມີ, ຈາກມີຈົນດີ ແລະ ຈາກດີຈົນເຂັ້ມແຂງ ພາຍໃນໄລຍະ 10 ປີ. ຄວາມຮ່ວມມືຢ່າງຈິງໃຈນີ້ໄດ້ນຳເອົາໄຊຊະນະ ແລະ ຜົນສຳເລັດມາສູ່ສອງປະເທດຢ່າງຕໍ່ເນື່ອງ. ປັດຈຸບັນ, ສະຖານີຂົນສົ່ງໂດຍສານ ແລະ ສິນຄ້າເຕັມໄປດ້ວຍຄວາມຄຶກຄື້ນ, ຂະບວນລົດໄຟແລ່ນຢ່າງບໍ່ຢຸດຢັ້ງ, ເຕັມໄປດ້ວຍສິນຄ້າ ແລະ ຜູ້ໂດຍສານ, ເຊິ່ງສະແດງໃຫ້ເຫັນເຖິງການສະໜັບສະໜູນ ແລະ ຊ່ວຍເຫຼືອເຊິ່ງກັນແລະກັນຢ່າງເລິກເຊິ່ງ, ພ້ອມທັງເປັນສັນຍະລັກຂອງມິດຕະພາບແບບສະຫາຍອ້າຍນ້ອງ. ຕະຫຼອດ 4 ປີຜ່ານມາ, ນັບຕັ້ງແຕ່ມື້ເປີດບໍລິການ, ທາງລົດໄຟລາວ-ຈີນ ໄດ້ສຸມໃສ່ການຮັບປະກັນການຂົນສິນຄ້າໃຫ້ມີຄວາມສະດວກ ແລະ ພັດທະນາໃຫ້ກາຍເປັນເສັ້ນທາງແຫ່ງການພັດທະນາ. ບໍລິສັດໄດ້ຈັດຕາລາງເວລາແລ່ນຂະບວນລົດໄຟຂົນສົ່ງສິນຄ້າຕ່າງໆ ເຊັ່ນ ຂະບວນລົດໄຟສາຍຕົງລ້ານຊ້າງແມ່ນ້ຳຂອງ, ຂະບວນລົດໄຟດ່ວນຈີນ-ລາວ-ໄທ ແລະ ຂະບວນລົດໄຟຂົນສົ່ງສິນຄ້າລະບົບຕ່ອງໂສ້ເຢັນ ຈີນ-ລາວ-ໄທ. ນອກຈາກນີ້, ຍັງໄດ້ສ້າງຕັ້ງກົນໄກການຂົນສົ່ງສາມຝ່າຍລະຫວ່າງຈີນ, ລາວ ແລະ ໄທ ເພື່ອຫຼຸດຜ່ອນເວລາ, ຍົກສູງປະສິດທິພາບ ແລະ ຫຼຸດຜ່ອນຕົ້ນທຶນການຂົນສົ່ງ. ມາຮອດທ້າຍເດືອນມີນາ 2026, ທາງລົດໄຟລາວ-ຈີນ ໄດ້ສຳເລັດການຂົນສົ່ງສິນຄ້າສະສົມຫຼາຍກວ່າ 18 ລ້ານໂຕນ. ປະເພດສິນຄ້າຂ້າມແດນໄດ້ຂະຫຍາຍຈາກ 10 ກວ່າປະເພດໃນເບື້ອງຕົ້ນ ເປັນຫຼາຍກວ່າ 3,800 ປະເພດ, ລວມທັງເຄື່ອງໃຊ້ໄຟຟ້າ, ເຄື່ອງໃຊ້ພະລັງງານແສງອາທິດ, ອຸປະກອນສື່ສານ, ພາຫະນະ ແລະ ອື່ນໆ. ມູນຄ່າການນຳເຂົ້າ ແລະ ສົ່ງອອກສິນຄ້າຢູ່ດ່ານບໍ່ເຕັນ ທະລຸເກີນ 80 ຕື້ຢວນ. ລົດໄຟຟ້າໄດ້ດຶງດູດສິນຄ້າມາຈາກ 19 ປະເທດ. ທາງລົດໄຟໄດ້ດຶງດູດສິນຄ້າມາຈາກ 19 ປະເທດ ແລະ ພາກພື້ນ, ລວມທັງລາວ, ໄທ, ຫວຽດນາມ, ມຽນມາ ແລະ ມາເລເຊຍ, ພ້ອມທັງເມືອງໃຫຍ່ໃນ 30 ແຂວງ, ເຂດປົກຄອງຕົນເອງ ແລະ ເທດສະບານໃນປະເທດຈີນ. ການບໍລິການນີ້ໄດ້ຊ່ວຍເຫຼືອຫຼາຍກວ່າ 6,000 ບໍລິສັດ ແລະ ສົ່ງເສີມການຂະຫຍາຍຕົວຂອງອຸດສາຫະກຳຕ່າງໆ ຕາມເສັ້ນທາງລົດໄຟ ແລະ ການຄ້າສາກົນຢ່າງມີປະສິດທິພາບ. ອີງຕາມບົດລາຍງານຂອງທະນາຄານໂລກ, ທາງລົດໄຟລາວ-ຈີນ ໄດ້ປະກອບສ່ວນຫຼາຍກວ່າ 1.5 ສ່ວນຮ້ອຍ ຕໍ່ການເຕີບໂຕທາງເສດຖະກິດຂອງລາວ. ທາງລົດໄຟລາວ-ຈີນ ໄດ້ກາຍເປັນເສັ້ນທາງແຫ່ງຄວາມຜາສຸກຂອງປະຊາຊົນລາວ-ຈີນ. ບໍລິສັດໄດ້ເພີ່ມການຂົນສົ່ງໂດຍສານຢ່າງຕໍ່ເນື່ອງ, ເພີ່ມຂະບວນລົດໄຟໂດຍສານຈາກສີ່ຂະບວນໃນໄລຍະເລີ່ມຕົ້ນມາເປັນ 14 ຂະບວນໃນປັດຈຸບັນ. ປະລິມານຜູ້ໂດຍສານສະເລ່ຍຕໍ່ມື້ໄດ້ເພີ່ມຂຶ້ນຈາກ 1,000 ກວ່າຄົນມາເປັນ 14,000 ກວ່າຄົນ, ເຊິ່ງໄດ້ປ່ຽນແປງຮູບແບບການເດີນທາງຂອງປະຊາຊົນລາວ. ມາຮອດທ້າຍເດືອນມີນາ 2026, ທາງລົດໄຟລາວ-ຈີນ ຂົນສົ່ງຜູ້ໂດຍສານໄດ້ 1,295,000 ເທື່ອຄົນ, ສາມາດບັນລຸການຂົນສົ່ງຜູ້ໂດຍສານສູງສຸດຕໍ່ມື້ໄດ້ 17,800 ເທື່ອຄົນ. ໃນໄລຍະ 4 ປີຜ່ານມາ, ໄດ້ຂົນສົ່ງຜູ້ໂດຍສານສະສົມທັງໝົດ 12,978,000 ເທື່ອຄົນ ແລະ ດຶງດູດນັກທ່ອງທ່ຽວໄດ້ 800,000 ເທື່ອຄົນ ຈາກ 120 ປະເທດ ແລະ ພາກພື້ນ ມາຂີ່ລົດໄຟຂະບວນສາກົນຂ້າມແດນມາທ່ອງທ່ຽວພາຍໃນ. ສິ່ງນີ້ບໍ່ພຽງແຕ່ຊຸກຍູ້ການພັດທະນາຂະແໜງການທ່ອງທ່ຽວຕາມເສັ້ນທາງ ແລະ ເພີ່ມລາຍຮັບໃຫ້ປະຊາຊົນທ້ອງຖິ່ນເທົ່ານັ້ນ, ແຕ່ຍັງສົ່ງເສີມການຮ່ວມມືການຄ້າລະຫວ່າງປະເທດ ແລະ ພາກພື້ນ, ຜັກດັນໃຫ້ເສດຖະກິດຈະເລີນເຕີບໂຕ, ການທ່ອງທ່ຽວ ແລະ ການປ່ຽນແປງວັດທະນະທຳຫຼາຍຂຶ້ນ. ໃນໄລຍະເກີດພາຍຸໄຕ້ຝຸ່ນມັງຄຸດ, ບໍລິສັດໄດ້ສຸມໃສ່ການປ້ອງກັນໄພນ້ຳຖ້ວມ ແລະ ບັນເທົາທຸກໄພພິບັດ ໂດຍການໃຊ້ລົດໄຟຄວາມໄວສູງ ຂົນພະນັກງານກູ້ໄພພິບັດ 1,136 ຄົນ ແລະ ເຄື່ອງຊ່ວຍເຫຼືອໄພພິບັດມີນ້ຳໜັກ 25,000 ກິໂລກຣາມ ໂດຍບໍ່ເສຍຄ່າ. ພ້ອມທັງໄດ້ແລ່ນລົດໄຟບັນທຸກສິນຄ້າບັນເທົາທຸກໄພພິບັດ 18 ຂະບວນ, ຂົນສົ່ງເຄື່ອງບັນເທົາທຸກໄພພິບັດ 34 ຕູ້ຄອນເທນເນີ ທີ່ມີນ້ຳໜັກ 447 ໂຕນ. ທ່ານ ຫຼູ ໄຮໂຈ ຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວ-ຈີນຈຳກັດ ຍັງໄດ້ກ່າວອີກວ່າ ເສັ້ນທາງທາງນີ້ ມີເສັ້ນທາງທີ່ດີແລ້ວ ກໍຈະເຮັດໃຫ້ມີຂະແໜງອຸດສາຫະກຳອື່ນໆຫຼາຍຂຶ້ນ. ມີເສັ້ນທາງທີ່ດີແລ້ວ ກໍຈະນຳຄວາມຮັ່ງມີ ແລະ ຄວາມສະຫງົບສຸກມາສູ່ປະຊາຊົນ. ທາງລົດໄຟລາວ-ຈີນ ເປັນດັ່ງແຜ່ນເຫຼັກກ້າ ເຮັດໃຫ້ມິດຕະພາບລາວ-ຈີນເຂັ້ມແຂງ ແລະ ໝັ້ນຄົງຍິ່ງຂຶ້ນ. ໃນປີ 2026 ເປັນປີຄົບຮອບ 65 ປີ ການສ້າງຕັ້ງສາຍພົວພັນທາງການທູດລະຫວ່າງລາວ-ຈີນ ແລະ ເປັນປີມິດຕະພາບລາວ-ຈີນ. ບໍລິສັດທາງລົດໄຟລາວ-ຈີນ ຈະຍຶດຖືໂອກາດນີ້ ສືບຕໍ່ສາມັກຄີ ແລະ ນຳພາພະນັກງານລາວ-ຈີນ ສືບຕໍ່ຜັນຂະຫຍາຍມູນເຊື້ອມິດຕະພາບລາວ-ຈີນ, ສືບຕໍ່ຄຸ້ມຄອງຄວາມປອດໄພທາງລົດໄຟ, ນຳໃຊ້ທ່າແຮງເພື່ອເພີ່ມປະສິດທິພາບ, ສົ່ງເສີມການພັດທະນາທຸລະກິດຕາມແລວທາງ, ເສີມຂະຫຍາຍບົດບາດຂອງເສັ້ນທາງລົດໄຟໃຫ້ກວ້າງຂວາງ, ຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງໃຫ້ມີຄຸນນະພາບສູງ, ປະກອບສ່ວນເຂົ້າໃນການສ້າງຄວາມຜາສຸກໃຫ້ແກ່ປະຊາຊົນສອງຊາດ ລາວ-ຈີນ.